ປ້ງສີຟັນ ຢາສີຟັນ ນ້ຳມັນເຄື່ອງຕ່າງໆ ມີຄົບໝົດເລີຍ ລົດເພິ່ນນີ້ ຄັນດຽວນີ້ຂາຍທຸກຢ່າງ. ອັນນີ້ຄືຂອງກິນແລງເພິ່ນພີ່ນ້ອງ. ກະປູ ກຸ້ງ ມີກະປູ ມີກຸ້ງ. ບ້ານທ່າແດງນີ້ມີຈັກຫຼັງຄາເຮືອນ ລວມໝົດເລີຍ? 40 ປາຍ. 40 ປາຍຫຼັງຄາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານທ່າແດງ. ບ້ານທ່າແດງນີ້ແມ່ນຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດເຮົາ ຢູ່ຕາມເສັ້ນທາງທີ່ຈະໄປຈຸດສຸມພະບັງພີ່ນ້ອງ. ສະບາຍດີ. ບ້ານສວນ ບ້ານສວນ. ໂອ້ ອັນນີ້ສານຫຍັງ? ສານໄກ່ ຄອກໄກ່. ຄອກໄກ່. ໂອ້ ເພິ່ນເຮັດຄອກໄກ່ພີ່ນ້ອງ. ອັນນີ້ສານໃສ່ເອງເນາະ. ເພິ່ນເຮັດຄອກໄກ່ພີ່ນ້ອງເອີຍ ຄອກໄກ່ ກະຕ່າໃສ່ໄກ່. ບ້ານເພິ່ນຈະຮ້ອງວ່າຄອກ ແຕ່ບ້ານເຮົາຮ້ອງວ່າກະຕ່າ. ກະຕ່າໃສ່ໄກ່. ຈັກມື້ນີ້ເຈົ້າສານນີ້? ໂອ້ ທັນທີໄດ້ເອີຍ ເດືອນໜຶ່ງ. ປ້າ ຄາວຽກເນາະ. ຄາວຽກອັນອື່ນກໍເລີຍວ່າບໍ່ມີເວລາມາເຮັດພີ່ນ້ອງ. ມີເວລາແລ້ວຈຶ່ງເຮັດໄດ້. ອັນນີ້ຄືກະຕ່າໄກ່ ກະຕ່າໃສ່ໄກ່ເພິ່ນ. ມີຄົນມາຊື້ນຳຢູ່ບໍ່ ເວລາສານຈັ່ງຊີ້? ໂອ້ ກໍແຕ່ເອົາຫຼາຍຊື່ໆ. ຫຼາຍ ຂາຍປະມານເທົ່າໃດ ອັນໜຶ່ງ ສົມມຸດເຈົ້າຂາຍ? ອັນໜຶ່ງ 10,000 ອັນໜຶ່ງ. ໂອ້ 10,000 ກີບ. 10,000 ກີບ. ບໍ່ແພງເດ້ພີ່ນ້ອງເອີຍ 10,000 ກີບກໍຊິປະມານ 7 ບາດ ປະມານນີ້ບໍ່ພີ່ນ້ອງເນາະ. ອັດຕາແລກປ່ຽນຄູ່ມື້ນີ້ ບ່າວໂໜດກໍຫຼົງໆລືມໆແລ້ວພີ່ນ້ອງເອີຍ. ອັນນີ້ໄມ້ພາງເນາະ ມາເຮັດນີ້ເນາະ. ໄມ້ພາງ. ໄມ້ພາງ ໄມ້ພາງພຸ້ນ. ເບິ່ງນີ້ ວິຖີຊີວິດໄທບ້ານເຂົາເຈົ້າເນາະ ເອົາມາແຕ່ຮົ້ວແຕ່ສວນເນາະ ໄມ້ພຸງໄມ້ພາງກໍມາສານແບບຊີ້. ເຄື່ອງຈັກສານຕ່າງໆ ກໍໃຊ້ໂຕນີ້. ຕິບເຂົ້າເຈົ້າກໍສານເປັນບໍ່? ໂອ້ ຕິບເຂົ້າກະພາງ. ຕິບເຂົ້າລາຍເຣລະຫົກ. ໂອ້ ເຂົ້າ ເປັນເນາະ. ເຮົາບໍ່ເປັນນີ້. ໂອ້ ເຈົ້າບໍ່ເປັນເນາະ. ໂອ້ ເປັນແຕ່ມີຄອກໄກ່ນີ້. ເປັນແຕ່ຄອກໄກ່. ເຮົາຊື່ເດ້. ໂອ້ຍ ຄິດວ່າເພິ່ນສານເປັນພີ່ນ້ອງເນາະ. ເພິ່ນເປັນແຕ່ຄອກໄກ່ເພິ່ນວ່າ. ມັນເປັນກີ່ຈະໄດ້ເອີຍເງິນ. ໄດ້ ໄດ້ 40 50 50,000 ໄດ້. 50,000. ກະຕາດ ຄົນຊື່ຫວຽດ ກະຕາດພັດເຂົ້າ ກະໂຕກພັດເຂົ້າ ຕິບເຂົ້າເນາະ. ໄດ້ເອີຍເງິນ ໄດ້ຕິບໄດ້. ຖ້າວ່າເພິ່ນສານເປັນ ເພິ່ນໄດ້ເງິນເດ້ພີ່ນ້ອງ. ທາງນີ້ຫວຽດເຂົາຍັງຮັບຊື້ເດ້. ຂອບໃຈເອີຍ. ໂດຍ ໂດຍ ໂດຍ. ເອົາ ຍ່າງເລາະພີ່ນ້ອງ ບ້ານທ່າແດງນີ້ມີປະມານສອງໂຊນຄືກັນນະ ກໍຄືເບື້ອງນີ້ກໍເປັນເບື້ອງທາງເໜືອເພິ່ນພີ່ນ້ອງເອີຍເນາະ. ທາງເໜືອຈະມີສອງບ້ານ ທ່າແດງເໜືອກັບທ່າແດງໃຕ້ພີ່ນ້ອງເນາະ. ບ້ານເພິ່ນນີ້ຈະຕັ້ງຕາມຫຸບເຂົາພີ່ນ້ອງເນາະ ຫຸບເຂົາຫີນປູນ. ບັນຍາກາດໝູ່ບ້ານນີ້ກໍຈະຄືກັບຢູ່ທາງເຂດເມືອງບົວລະພາ ມະຫາໄຊພີ່ນ້ອງເອີຍເນາະ. ເຂດບ້ານເຂົາຈະຄ້າຍໆກັນເນາະ ເພາະວ່າມີພູເຂົາຫີນປູນຄືກັນພີ່ນ້ອງເນາະ. ທາງຫຼັງນີ້ຈະເປັນພູເຂົາຫີນປູນ. ຢູ່ທາງເຂດນີ້ບໍ່ມີໂຮງຈັກໂຮງງານເລີຍພີ່ນ້ອງເນາະ. ຊາວບ້ານເຂົາເຈົ້າຈະຢູ່ເພິ່ງພາທຳມະຊາດ 100% ນະ. ໝູ່ບ້ານນີ້ມີໄຟຟ້າ ແຕ່ບໍ່ມີສັນຍານໂທລະສັບ ບໍ່ມີນ້ຳປະປາພີ່ນ້ອງ. ນ້ຳຢູ່ທາງເຂດນີ້ເຂົາຈະໃຊ້ນ້ຳລິນກັນນະ ຈະໃຊ້ນ້ຳລິນ. ເຮືອນຊານຢູ່ທາງເຂດນີ້ກະເປັນເຮືອນຊານແບບດັ້ງເດີມ ເຖິງວ່າຈະເຮັດໃຫ້ເປັນເຮືອນໄມ້ທີ່ວ່າໝັ້ນຄົງກວ່າ ແຕ່ວ່າທາງນີ້ກໍຍັງແບບດັ້ງເດີມຄືເກົ່າ ກໍຄືເປັນເຮືອນໄມ້ແບບຊີ້ພີ່ນ້ອງເນາະ. ຊົງແບບຊີ້ຈະເປັນຊົງເຮືອນເກົ່າເຂົາເຈົ້ານະ ຊົງເຮືອນເກົ່າເຂົາ. ເຮືອນຊານເຂົານີ້ຈະບໍ່ໄດ້ຝັງດິນເດີ ເສົາເຮືອນເຂົາພີ່ນ້ອງ ກໍຄືຕັ້ງເອົາແບບນີ້ເນາະ. ທາງເຂດນີ້ນີ້ຈະບໍ່ໄດ້ຝັງດິນເລີຍນະ ເສົາເຮືອນຈະບໍ່ໄດ້ເທຄານພີ່ນ້ອງ ຈະຕັ້ງເອົາແບບນີ້ເນາະ. ມີຫີນ ມີກ້ອນດິນກ້ອນປູນຕ່າງໆ ກໍມາເປັນທີ່ຮອງເສົາພີ່ນ້ອງ. ອັນນີ້ຈະເປັນເຮືອນຄົວເພິ່ນນະ ເປັນເຮືອນຄົວ. ອັນນີ້ຈະເປັນເຮືອນຫຼັງໃຫຍ່ເພິ່ນ. ບ້ານສວນ ແຕ່ງຢູ່ຄົວກິນຢູ່ເນາະ. ຄ່ອຍຄ່ຳຍາມແລງມາແລ້ວໄດ໋ພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້າທາງນີ້ກໍພາກັນແຕ່ງຢູ່ຄົວກິນ. ອັນນີ້ຄືຫ້ອງນ້ຳເພິ່ນເດີ ຫ້ອງນ້ຳ ຫຼືວ່າສ້ວມຖ່າຍພີ່ນ້ອງເນາະ. ມີແລ້ວ ຢູ່ທາງທີ່ນີ້ມີແລ້ວນະ ແຕ່ກ່ອນນີ້ບໍ່ມີໄດ໋ ແຕ່ກ່ອນນີ້. ເຮືອນແບບຄລາສສິກກໍມີພີ່ນ້ອງ. ເຮືອນແບບນີ້ນີ້ກໍຄືເຮືອນທີ່ວ່າຊາວບ້ານເຂົາເຈົ້າ ສ້າງຄອບຄົວໃໝ່ ຫຼືວ່າບາງຄົນສ້າງຄອບຄົວແຕ່ດົນແລ້ວກໍບໍ່ມີເງິນມີຄຳພີ່ນ້ອງເນາະ. ເພາະວ່າທາງນີ້ນີ້ຈະບໍ່ມີອາຊີບຫຼັກນະ ກໍຄືບໍ່ມີໂຮງຈັກໂຮງງານພີ່ນ້ອງ ທີ່ວ່າຊາວບ້ານເຂົາເຈົ້າຈະໄປຮັບຈ້າງ. ສ່ວນຫຼາຍເຂົາໄປຮັບຈ້າງກໍພຸ້ນແຫຼະ ຫວຽດນາມພຸ້ນພີ່ນ້ອງເນາະ. ບາງຄົນເຖົ້າແກ່ແລ້ວກໍໄປບໍ່ໄດ້ ເປັນລູກເປັນຫຼານໄປແທນເນາະ. ຜູ້ເຖົ້າຜູ້ແກ່ກໍຢູ່ເຮືອນຢູ່ຊານແບບຊີ້ພີ່ນ້ອງ ຖ້າລູກຖ້າຫຼານນະ. ກໍຖືວ່າເປັນຄອບຄົວທີ່ວ່າທຸກຍາກ ຢູ່ໃນເຂດຊົນນະບົດເນາະ. ທາງຫຼັງເຮືອນເພິ່ນກໍຈະເປັນອັນນັ້ນເລີຍ ເຮືອນ ວິວເຮືອນເພິ່ນນີ້ ໂອ້ ເນາະ ນີ້ເປັນພູເຂົາຫີນປູນນະ ທາງຫຼັງນະ ອາຈໍ້ ນີ້ເຫັນບໍ່ພີ່ນ້ອງ ໝາຢູ່ທາງນີ້ ໂອ້ ເຫົ່າດີຂະໜາດໃດ ຍອມຮັບ ເຫົ່າດີຂະໜາດ ເປັນໝາພານນະ. ເວລາເຂົາເອົາເຂົ້າປ່າຫຍັງນີ້ ໝານີ້ຈະເຂົ້າໄປນຳເລີຍນະ. ສະບາຍດີບັກຫຼ້າ ບັນຊວນ ບັນຊວນບັກຫຼ້າເອີຍ ຢູ່ກັບໃຜ? ສະບາຍດີ ສະບາຍດີ ຈ່າຍແກ້ວ ຈັບເອົາໄວ້ລູກເອົາ ຈັບເອົາ ເອົາ ເຂົ້າໄປແລ້ວ ຢູ່ກັບແມ່ ສະບາຍດີ. ໃນເຮືອນຊານເພິ່ນກໍຄືເຫັນ ຢູ່ກັນຈັກຄົນ? ສາມຄົນ. ໂອ້ ປ້າ ເຮືອນເພິ່ນພີ່ນ້ອງ ຝົນຕົກມັນບໍ່ຮົ່ວບໍ່ແບບຊີ້? ບໍ່ໄດ້ແປງເລີຍບໍ່? ເພິ່ນຍັງບໍ່ທັນໄດ້ແປງໃຫ້ບໍ່? ໂອ້ ຍັງບໍ່ມີເງິນແປງ ຫຼັງຄາເພິ່ນມັນຮົ່ວພີ່ນ້ອງເອີຍ. ປ້າ ໂຕ ພາຍຸ ພາຍຸລົມມາແລ້ວຫຼັງຄາໄປເດ້ເຮືອນເພິ່ນນີ້. ໂອ້ ບາງຄົນກໍເຮືອນຫຼັງໃຫຍ່ ບາງຄົນກໍເຮືອນຫຼັງນ້ອຍ ບາງຄົນກໍບໍ່ມີເງິນມີຄຳອີ່ຫຼີໄດ໋ພີ່ນ້ອງເອີຍ. ກ່ອນຈະໄດ້ສັງກະສີມາມຸງເຮືອນມຸງຊານນີ້ກໍບໍ່ໄດ້ງ່າຍ. ເຮົາມາໃນມຸມນີ້ຈະເຫັນເຮືອນຊານເຂົາເຈົ້າຢູ່ທ່າມກາງຂຸນເຂົາເລີຍ 360 ອົງສາອ້ອມຮອບໝູ່ບ້ານນີ້ຈະເປັນພູເຂົາທັງໝົດເລີຍເດີພີ່ນ້ອງ ຈະເປັນພູເຂົາທັງໝົດເລີຍ. ຢູ່ທາງເຂດນີ້ນີ້ແມ່ນເພິ່ນຈະລ້ຽງງົວລ້ຽງຄວາຍເດີພີ່ນ້ອງເນາະ ເປັນອາຊີບຫຼັກໆນະ ລ້ຽງງົວລ້ຽງຄວາຍ. ອັນນີ້ກໍຄືຄວາຍຂອງຊາວບ້ານເຂົາເຈົ້າ ເຂົາຈະປ່ອຍໄປຕາມທຳມະຊາດພີ່ນ້ອງເນາະ. ຖ້າວ່າອາກາດມັນໜາວ ມັນກໍຈະຢູ່ພູຢູ່ຜາພີ່ນ້ອງ ຖ້າວ່າເວລາອາກາດຮ້ອນມັນຈະກັບມາ ແລະ ຊາວບ້ານເຂົາເຈົ້ານີ້ຈະເອົາເກືອນະ ເກືອເຄັມໆນີ້ພີ່ນ້ອງ ໃຫ້ງົວໃຫ້ຄວາຍກິນ. ເອົາ ນີ້ກໍຄືສິນຄ້າຂອງຊາວບ້ານເຂົາເຈົ້າເນາະ ສັດລ້ຽງເປັນສິນຄ້າຫຼັກໆ ເປັນທະນາຄານຄອບຄົວພີ່ນ້ອງເອີຍເນາະ. ຍາມເຮັດຮີດເຮັດຄອງຕ່າງໆ ກໍມີງົວມີຄວາຍນີ້ແຫຼະພີ່ນ້ອງ ແລ້ວກໍຍາມບໍ່ມີເງິນມີຄຳກໍເອົາງົວຄວາຍນີ້ແຫຼະໄປຂາຍພີ່ນ້ອງເອີຍເນາະ. ຍ່າງເລາະໆເບິ່ງພີ່ນ້ອງ ເປາະໃຈແຫຼະ ໄປໃສ ເຮືອນຊານເຂົາເຈົ້າຢູ່ທາງນີ້ຈະເປັນເຮືອນຊານແບບດັ້ງເດີມເດີພີ່ນ້ອງ ດັ້ງເດີມອີ່ຫຼີເນາະ. ເຮືອນຊານຂອງຄົນຊົນເຜົ່າບຣູເຮົາ ຊົນເຜົ່າບຣູ ຊົນເຜົ່າຕຣີ ຈະແບບນີ້ແຫຼະພີ່ນ້ອງ. ຂຸມອັນນີ້ນີ້ຈະເປັນຂຸມບອມ ຂຸມລະເບີດນະ ບໍ່ແມ່ນໜອງປາເດ້ພີ່ນ້ອງເອີຍ. ໂຕນີ້ຊາວບ້ານເຂົາເຈົ້າຈະເອົາມາເຮັດຫວັງລ້ຽງງົວລ້ຽງຄວາຍ ບາງຄົນກໍມາປູກຝັງພີ່ນ້ອງເນາະ ຂຸມບອມ ຂຸມລະເບີດໂຕນີ້. ແຕ່ສະໄໝສົງຄາມໂຮຈິມິນຈະມີຫຼາຍພີ່ນ້ອງທາງເຂດນີ້. ເຮືອນເຂົາເຈົ້ານີ້ເປັນເຮືອນເກົ່າແກ່ນະ ເປັນເຮືອນລຸ້ນເກົ່າ ເຮັດຝາເຮືອນຝາກະແຕະພີ່ນ້ອງເອີຍເນາະ ຝາກະແຕະເດີທາງນີ້. ໂອ້ ໝາກໍຢູ່ເທິງເລີຍ. ສະບາຍດີ. ອ້າວ ເປັນເຮືອນລຸ້ນເກົ່າ ເປັນຄອບຄົວທີ່ວ່າຢູ່ກັນຫຼາຍຄົນເຕີບນະ ເຮືອນຫຼັງຊ່ຳນີ້ພີ່ນ້ອງເອີຍ ຢູ່ກັນຫ້າຫົກຄົນພຸ້ນໃດເນາະ ຫຼັງໜຶ່ງຢູ່ທາງເຂດຊົນນະບົດເຮົານີ້. ທາງໜ້າບ້ານເພິ່ນກໍຊິມີສວນຜັກພີ່ນ້ອງເນາະ ເປັນສວນຜັກ ເປັນສວນໝາກນັດ ຫຼືວ່າສັບປະລົດພີ່ນ້ອງເອີຍ. ຄົນແຕ່ສະໄໝກ່ອນເຂົາມັກປູກອັນນີ້ ປູກຕົ້ນກະບອງເພັດໄວ້ ເຮັດເປັນຮົ້ວເປັນສວນຕ່າງໆ ລຽນກັນແບບຊີ້ໄປເລີຍ. ໂອ້ ທາງນັ້ນກະກຳລັງເຮັດແຄມຢູ່ເນາະ ກຳລັງເຮັດແຄມຢູ່ພີ່ນ້ອງ. ເຮືອນຫຼັງນີ້ ໄດ້ຂຸມລະເບີດເລີຍ. ໂຕນີ້ຈະເປັນຂຸມລະເບີດ ຂຸມລະເບີດ ຂຸມບອມນັ້ນຢູ່ໜ້າບ້ານເພິ່ນນີ້. ສຳບາຍດີ ບ້ານຊວນ ບໍ່ໄດ້ຕຳເຂົ້າເລີຍເນາະ ເກັບແຄມ ເກັບແຄມແລ້ວ ຕຳເຂົ້າແລ້ວແລ້ວ. ບໍ່ໄດ້ຕຳແລ້ວບໍ່? ສີເອົາແລ້ວບໍ່ເຂົ້າ? ຕຳ ຕຳຄືເກົ່າ. ໃຫ້ລູກໃຫ້ຫຼານຕຳ. ເພິ່ນນີ້ໄປເກັບແຄມມາແລ້ວມາເຮັດແຄມນີ້ແຫຼະ. ຫາກະມາຮອດເຮືອນມື້ກີ້ນີ້ບໍ່ເອື້ອຍ? ລາວບໍ່ເຂົ້າໃຈໄດ໋ ພາສາກາງລະເພິ່ນບໍ່ເຂົ້າໃຈ ເພິ່ນຈະເຂົ້າໃຈແຕ່ພາສາບຣູ ພາສາຈີນທາງນີ້ ພາສາຫວຽດນາມນະ ພາສາລາວນີ້ບໍ່ເຂົ້າໃຈປານໃດ. ເອົາ ນີ້ກໍຄືອາຊີບຫຼັກໆຂອງຊາວບ້ານເຂົາເຈົ້າພີ່ນ້ອງ ທີ່ເຂົາເຈົ້າຕ້ອງໄດ້ເຮັດຕາມລະດູການເນາະ. ໃຜເຮັດໄດ້ຫຼາຍກໍໄດ້ຫຼາຍພີ່ນ້ອງ ທາງເຂດຊົນນະບົດນີ້ ເຂດຊົນນະບົດນີ້ນະ. ຖ້າວ່າໃຜຂີ້ຄ້ານກໍບໍ່ໄດ້ເງິນເດ້ເນາະ ເພາະວ່າມັນຕ້ອງໄດ້ເຮັດຕາມລະດູການ ແລ້ວກໍຄືແຄມນີ້ປະມານເດືອນ 1 ຈົນຮອດເດືອນ 3 ກໍໝົດແລ້ວພີ່ນ້ອງເນາະ ແຄມນີ້. ແລ້ວກໍຊິມີມັນຕົ້ນພີ່ນ້ອງ ມີພືດພັນຕ່າງໆແຫຼະ. ຫຼັງຈາກທີ່ມາແຕ່ລ້ຽງງົວລ້ຽງຄວາຍ ຫຼືວ່າເຮັດໄຮ່ເຮັດສວນແລ້ວ ກໍຊິໄປເກັບແຄມບາດນີ້ເນາະ ໄປແຕ່ເຊົ້າໆເພິ່ນນີ້. ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ເຮັດຫຍັງ? ຫອຍ ຫອຍ ຫອຍ. ໂອ້ ຂໍຂຶ້ນໄປແດ່ເດີ. ໂດຍ ໂດຍ ໂດຍ. ເພິ່ນຫາຫອຍມາແຕ່ນ້ຳ. ນ້ຳຫ້ວຍນີ້ແຫຼະ. ນ້ຳຫ້ວຍນີ້ບໍ່? ໂດຍ ໂດຍ. ອັນນີ້ເຂົາຮ້ອງຫອຍຫຍັງທາງນີ້? ກະລໍບໍ່? ກະລໍບໍ່? ກະລໍ ກະລໍ ກໍ. ກະລໍ. ຫາເອົາວ່າກະລໍ ຫາຫຼິ້ນໜ້ອຍໜຶ່ງນະ. ໂດຍ ໂດຍ ໂດຍ. ເພິ່ນ ເຈົ້າໄປຫາເອງບໍ່? ລູກ ໂອ້ ລູກສາວ ລູກສາວໄປຫາ. ນີ້ເກັບຫ້ວຍນີ້ແຫຼະ. ໂອ້ ຢູ່ຫ້ວຍທາງຫຼັງນີ້. ອັນນີ້ຄືຂອງກິນແລງເພິ່ນພີ່ນ້ອງ. ກະປູ ກຸ້ງ ມີກະປູ ມີກຸ້ງພ້ອມຢູ່ນີ້. ແລ້ວກໍມີຫອຍ ຫອຍເນາະ. ເປັນອາຫານແລງເພິ່ນໄດ໋. ທາງເຂດນີ້ນີ້ເຂົາຈະຫາຢູ່ຫາກິນຕາມທຳມະຊາດແບບນີ້ພີ່ນ້ອງເນາະ. ທຳມະຊາດ ຈະບໍ່ມີໂຮງຈັກໂຮງງານໃດ. ຖ້າວ່າໄປຮັບຈ້າງກໍຄືໄປຮັບຈ້າງຢູ່ໃສ? ຢູ່ຫວຽດພຸ້ນບໍ່? ຖ້າວ່າໄປຮັບຈ້າງໄປເຮັດວຽກນີ້ ລາວເຮົານີ້ລະ. ໂອ້ ຢູ່ນອກພຸ້ນ. ເຮັດໂຮງເລື່ອຍນີ້ເດ້. ເຮັດໂຮງເລື່ອຍຢູ່ນອກ. ໂອ້ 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 ໄດ້ເງິນກໍບໍ່ຫຼາຍເນາະ. ໄດ້ຫຼາຍຈັ່ງ ບໍ່ຫຼາຍປານໃດ ພໍໄດ້ຊື້ແປ້ງນົວເກືອພີ່ນ້ອງເອີຍ. ໂດຍ ໂດຍ. ເອົາ ກໍບໍ່ໄດ້ງ່າຍເດ້ ກ່ອນຊິໄດ້ເງິນໄດ້ຄຳພີ່ນ້ອງເນາະ ມາຊື້ແປ້ງນົວເກືອ. ໃຄແຕ່ວ່າເພິ່ນຍັງມີແຫຼ່ງນ້ຳທຳມະຊາດ ຫຼືວ່າມີປ່າມີດົງໄວ້ຫາຢູ່ຫາກິນພີ່ນ້ອງ. ຖ້າວ່າຢູ່ເຂດໃນເມືອງເຮົານີ້ຈະເຮັດຫຍັງກະຢ່າ ກໍຕ້ອງໄດ້ຊື້ເປັນເງິນເປັນຄຳທັງໝົດເລີຍນະ. ພີ່ນ້ອງມາເບິ່ງຊາວບ້ານເຂົາເຈົ້າຕັກນ້ຳ ໃຊ້ນ້ຳ. ຫວ່າງນີ້ຈະເປັນແຫຼ່ງນ້ຳທຳມະຊາດທີ່ໄຫຼມາແຕ່ຈຸດຊຸມພະບັງນະ. ຊາວບ້ານເຂົາເຈົ້າອາບນ້ຳຢູ່ນີ້ ຈະຕັກນ້ຳຢູ່ນີ້ພີ່ນ້ອງເອີຍເນາະ. ໂອ້ ເພິ່ນນີ້ມາຕັກນ້ຳ ພຸ້ນ ຢູ່ພຸ້ນເຂົາເຈົ້າອາບນ້ຳ. ໂອ້ ອາດຈະບໍ່ໄດ້ເຂົ້າໄປຖ່າຍໃກ້ໆເດີພີ່ນ້ອງເນາະ. ອາດຈະຖ່າຍໄດ້ແຕ່ສ່ຳນີ້ ເພາະວ່າມີແຕ່ຜູ້ຍິງເດ້ຢູ່ຫັ້ນນະ ມີແຕ່ຜູ້ສາວເດີ ມີແຕ່ກະມູນເນາະ. ໂອ້ ອັນນີ້ຄືແຫຼ່ງນ້ຳທຳມະຊາດຂອງຊາວບ້ານເຂົາເຈົ້າພີ່ນ້ອງເອີຍ ທີ່ວ່າເຂົາເຈົ້າໃຊ້ອາບ ໃຊ້ດື່ມ ໃຊ້ກິນກັນຢູ່ນີ້ເລີຍເນາະ. ເປັນແຫຼ່ງນ້ຳທຳມະຊາດອີ່ຫຼີເລີຍ. ໂຕ ທາງນັ້ນເຂົາເຈົ້າອາຍພີ່ນ້ອງເນາະ ເຂົາອາຍບໍ່ໂນດ. ໂອ້ ອາບໂລດເດີ ອາບໂລດເດີ ບໍ່ໄດ້ເຂົ້າໄປຖ່າຍໃກ້ດອກ. ອາດຈະບໍ່ໄດ້ຖ່າຍໃກ້ພີ່ນ້ອງ ເພາະວ່າເພິ່ນອາບນ້ຳຢູ່ເນາະ. ໂອ້ ແຕກຕື່ນກັນໝົດແລ້ວ. ເປັນແຫຼ່ງນ້ຳທຳມະຊາດເຂົາເຈົ້າ ຊາວບ້ານເຂົາເຈົ້າໃຊ້ອາບນ້ຳຢູ່ນີ້ແຫຼະ ນ້ຳດື່ມນ້ຳກິນ ຫາຢູ່ຫາກິນກໍຢູ່ນີ້ພີ່ນ້ອງເອີຍເນາະ. ນ້ຳຫຍັງນີ້? ອັນນີ້ບ່າວໂນດກໍບໍ່ຮູ້ຄືກັນ ຈັກນ້ຳຫຍັງ. ນ້ຳຕຣອຍວ່າ ນ້ຳຕຣອຍ. ແມ່ນບໍ່? ນ້ຳຕຣອຍບໍ່? ນ້ຳຕຣອຍ. ບໍ່ຮູ້ຄືກັນ ມາເທື່ອທຳອິດເດ້ນີ້ ນ້ຳນີ້. ບໍ່ ເຄີຍຫາກັນມາຖ່າຍ. ບ່າວຄຸຍຫາກັນມາຄັ້ງແລກເລີຍເດ້. ທຸກຄົນ ຜູ້ ຈະເປັນນ້ຳທຳມະຊາດ ຄົນຊາວບ້ານເຂົາເຈົ້າກິນ ຫຼືວ່າອາບໃສ່ນ້ຳຕົວນີ້ແຫຼະ ຫາກິນຫາຢູ່ຕາມ ພີ່ນ້ອງເອີຍເນາະ. ກໍຄືເຫັນຊາວບ້ານເຂົາເຈົ້າຈະເພິ່ງພາທຳມະຊາດເດີ ຢູ່ທາງນີ້ເນາະ. ແມ່ນ້ຳທີ່ເຂົາເຈົ້າມາໃຊ້ນີ້ກໍເປັນແມ່ນ້ຳໜຶ່ງທີ່ຢູ່ຫຼັງບ້ານເຂົາເຈົ້າແຫຼະ ຢູ່ໃກ້ໆແຫຼະ. ເຖິງວ່າຈະມີນ້ຳສ້າງ ນ້ຳບາດານ ແຕ່ວ່າຊາວບ້ານເຂົາເຈົ້າກໍໃຊ້ນ້ຳຕົວນີ້ເປັນແມ່ນ້ຳສາຍຫຼັກຂອງເຂົາພີ່ນ້ອງ ເອົາໄວ້ຫາຢູ່ຫາກິນເນາະ ແຕ່ງຢູ່ຄົວກິນຕ່າງໆ ກໍມາເອົານ້ຳແຫຼະໄປໃຊ້ພີ່ນ້ອງເອີຍເນາະ. ຊັກເຄື່ອງແດ່ເນາະ ຫາປູຫາປາແດ່ພີ່ນ້ອງ ກໍໃຊ້ແມ່ນ້ຳນີ້ເນາະ. ບ່າວໂນດອາດຈະບໍ່ໄດ້ເຂົ້າໄປຖ່າຍໃກ້ໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພາະວ່າເກງໃຈເຂົາໄດ໋ ເພາະວ່າເຂົາເຈົ້າອາບນ້ຳຢູ່ພີ່ນ້ອງ. ຢູ່ທາງເຂດນີ້ກໍມີແຕ່ຜູ້ສາວ ຜູ້ເຖົ້າ ໄວໜຸ່ມຕ່າງໆ ເຂົ້າມາອາບນ້ຳຢູ່ນີ້ເນາະ ຈະມີແຕ່ຜູ້ຍິງນະພີ່ນ້ອງເນາະ ກໍເລີຍວ່າບໍ່ກ້າເຂົ້າໄປຖ່າຍໃກ້ໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ອາດຈະຖ່າຍສ່ວນໃດສ່ວນໜຶ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ໆເນາະ. ຍອມຮັບວ່າແມ່ນ້ຳນີ້ເປັນແມ່ນ້ຳທີ່ວ່າສະອາດພີ່ນ້ອງເນາະ ສະອາດຄັກພີ່ນ້ອງ ນ້ຳນີ້ຈະມີຕະຫຼອດປີເລີຍ ໄຫຼຕະຫຼອດປີເລີຍນະ. ເຖິງວ່າຈະຢູ່ຂ້າງໃນນີ້ກະຊິມີຕະຫຼາດເຄື່ອນທີ່ ເປັນຕະຫຼາດເຄື່ອນທີ່ ພໍ່ຄ້າຊາວຫວຽດນາມນີ້ແຫຼະ ທີ່ວ່າມາຂາຍເຄື່ອງຢູ່ໃນນີ້ພີ່ນ້ອງເນາະ ມີຂອງຢູ່ຂອງກິນໄດ໋ ມີທຸກໆຢ່າງພີ່ນ້ອງຢູ່ໃນນີ້ນະເນາະ ນີ້ ຜ້າກໍມີເນາະ ມີແປ້ງສີຟັນ ຢາສີຟັນ ນ້ຳມັນເຄື່ອງຕ່າງໆ ມີຄົບໝົດເລີຍ ລົດເພິ່ນນີ້ ຄັນດຽວນີ້ຂາຍທຸກຢ່າງ ພໍ່ຄ້າຊາວຫວຽດນາມ. ລົດທີ່ເພິ່ນແກ່ນີ້ກໍເປັນລົດເວຟນີ້ແຫຼະພີ່ນ້ອງເນາະ ດັດສະພາບເລີຍນະ ເລາະລຽບຕາມຊາຍແດນລາວຫວຽດນາມ ຕິດໜີ້ໄດ້ເດ້ ຕິດໜີ້ໄດ້ເນາະ. ໂອ້ ເວົ້າພາສາທາງນີ້ໄດ້ອີກເນາະ ພາສາຫວຽດກໍໄດ້ ພາສາອັນເພິ່ນນີ້ກໍໄດ້ນະ ພາສາບຣູ ພາສາຕີເພິ່ນກໍເວົ້າໄດ້. ໂອ້ ນ້ຳມັນ ທາງນີ້ຕິດໜີ້ກໍໄດ້ເນາະ ຂາຍຕະຫຼອດ ຕິດໜີ້ກັນກໍໄດ້. ເຈົ້າຢູ່ຊາຍແດນນີ້ບໍ່? ຢູ່ບ້ານຫຼັກ 3 ນີ້. ໂອ້ ມາຢູ່ພີ້ ຢູ່ຝັ່ງເມືອງລາວພີ້ ຍາມແລງນະເລາະຂາຍເຄື່ອງ ຂາຍເຄື່ອງແລ້ວກໍກັບ ເພິ່ນວ່າ. ອ້າວ ອ້າຍຫວຽດເພິ່ນອັນນີ້ ອາຊີບເພິ່ນໄດ໋ພີ່ນ້ອງເອີຍ. ສະບາຍດີ. ເອົາ ຍ່າງເລາະໆ ພີ່ນ້ອງ ເບິ່ງບັນຍາກາດຍາມແລງ. ປົກກະຕິບ້ານນີ້ເຮົາຈະເຫັນເພິ່ນໄລ່ງົວໄລ່ຄວາຍມາໄດ໋ເນາະ. ຖືວ່າເປັນບັນຍາກາດແບບດັ້ງເດີມອີ່ຫຼີພີ່ນ້ອງເອີຍເນາະ. ຍາມແລງໆ ມາເຮົາເຫັນເດັກນ້ອຍເຂົາໄປເອົາງົວເອົາຄວາຍມາ ແຕ່ວ່າມື້ນີ້ບໍ່ຫຼາຍປານໃດພີ່ນ້ອງ. ປົກກະຕິທຸກໆຫຼັງຄາເຮືອນນີ້ຈະມີງົວມີຄວາຍທັງໝົດເລີຍນະ ທຸກໆຫຼັງຄາເຮືອນເລີຍພີ່ນ້ອງ. ມາມື້ນີ້ບໍ່ເຫັນ ບໍ່ມີເລີຍມື້ນີ້ ເຫັນແຕ່ໜ້ອຍດຽວ ງົວຄວາຍກັນເນາະ. ສະບາຍດີອີ່ແມ່. ສະບາຍດີເດີລູກເອີຍ. ສະບາຍດີ ສະບາຍດີ. ອັນນີ້ບ້ານ ບ້ານທ່າແດງ. ບ້ານທ່າແດງ. ບ້ານທ່າແດງ ບ້ານທ່າແດງເດ້. ແຕ່ກ່ອນນີ້ຊິມີແຕ່ຂຸມລະເບີດເນາະ ທາງນີ້ເນາະ ຫຼາຍເນາະ ຂຸມບອມເນາະ. ດຽວນີ້ອັນຖົມໝົດແລ້ວ ຖົມ ຖົມແນ່ແລ້ວພີ່ນ້ອງ. ບ້ານເພິ່ນເປັນບ້ານຢູ່ໃນເສັ້ນທາງສົງຄາມໂຮຈິມິນ. ແຕ່ເກົ່າແຕ່ກີ້ກໍຢູ່ຕາມເຊຫັ້ນ. ໂອ້ ຢູ່ແຄມເຊພຸ້ນ. ຢູ່ແຄມເຊ ແລ້ວຍ້າຍມາຢູ່ພີ້ບັດນີ້. ໂອ້ ຍ້າຍຢູ່ນຳທາງນີ້ແຫຼະ. ຍ້າຍຢູ່ນຳທາງ. ບ້ານນີ້ມີໄຟຟ້າ ແຕ່ວ່າບໍ່ມີສັນຍານໂທລະສັບເນາະ. ບໍ່ມີນ້ຳປະປາ. ໃຊ້ນ້ຳລິນບໍ່ທາງນີ້? ນ້ຳຫ້ວຍ. ນ້ຳຫ້ວຍ. ໂອ້ ນ້ຳຫ້ວຍ ນ້ຳບາດານ. ມີນ້ຳຫ້ວຍແຕ່ເກົ່າແຕ່ກີ້ແຫຼະ. ໂອ້ ໃຊ້ນ້ຳຫ້ວຍ. ໂອ້ ສະແງນຂະໜາດໄດ້ໄປອາບນີ້ເນາະ. ອ້າວ ຂອບອົກຂອບໃຈແມ່ເອີຍ. ລູກໆຫຼານໆເຕັມຢູ່ນີ້. ຫຼານ ໝົດແຕ່ນີ້ຫຼານນະ. ອ້າວ ເບິ່ງ ເຮືອນຊານທາງເຂດນີ້ຈະເປັນເຮືອນໄມ້ນະ ເປັນເຮືອນໄມ້ເດ້. ເຮົາມາໃນໂຊນນີ້ຈະເປັນເຮືອນໄມ້ທັງໝົດເລີຍພີ່ນ້ອງເນາະ. ເຮືອນເຂົາເຈົ້ານີ້ຕັ້ງຢູ່ທ່າມກາງຂຸນເຂົາພີ່ນ້ອງເອີຍເນາະ. ບັນຍາກາດນີ້ດີ ຍອມຮັບວ່າບັນຍາກາດໝູ່ບ້ານເຂົານີ້ດີຄັກພີ່ນ້ອງເອີຍເນາະ. ອາກາດຈະເຢັນນະ ທາງເຂດນີ້ອາກາດນີ້ຈະໜາວເກືອບວ່າຕະຫຼອດປີນະ ອາກາດນີ້ຈະໜາວເກືອບວ່າຕະຫຼອດປີພີ່ນ້ອງເນາະ. ຖ້າວ່າຫວຽດນາມຝົນຕົກ ທາງນີ້ກໍຈະໄດ້ຮັບຝົນຕົກນຳ ໄດ້ຮັບລະດູຝົນນຳພີ່ນ້ອງເນາະ. ກໍຈະບໍ່ໄດ້ຫຼາຍທໍ່ກັບອັນແຖວລາວິງລາເວີນພີ່ນ້ອງ ຫຼືວ່າແຖວຈຽງຕູບເນາະ. ທາງນັ້ນຈະໄດ້ຮັບລະດູຝົນເຕັມໆເລີຍນະ ທາງນັ້ນນະ. ນີ້ ເຮືອນເຂົາເຈົ້າ ແຕ່ກ່ອນນີ້ກໍຊິເປັນເຮືອນຝາກະແຕະທັງໝົດໄດ໋ພີ່ນ້ອງ ແຕ່ວ່າມາໃນປັດຈຸບັນເຮືອນຊານເຂົາຖືວ່າພັດທະນາໄປຫຼາຍເຕີບເນາະ ເປັນເຮືອນໄມ້ທີ່ວ່າແຂງແຮງກວ່າເກົ່າ ທົນທານກວ່າເກົ່າພີ່ນ້ອງເອີຍເນາະ. ອາຊີບຫຼັກໆເຂົາເຈົ້າ ໄທບ້ານເຂົາເຈົ້າທາງເຂດນີ້ກໍຄືການລ້ຽງງົວລ້ຽງຄວາຍ ເຮັດສວນເຮັດໄຮ່ພີ່ນ້ອງເນາະ. ລ້ຽງເປັດລ້ຽງໄກ່ຂາຍໄປຫວຽດນາມນະ ສ່ວນຫຼາຍພໍ່ຄ້າຫວຽດນາມຈະມາຊື້ຫຼາຍ ເປັນທະນາຄານຄອບຄົວ ເອົາໄວ້ເຮັດຮີດເຮັດຄອງຕ່າງໆ ກໍຄືງົວຄືຄວາຍແບບຊີ້ພີ່ນ້ອງເນາະ. ເປັນສິນຄ້າຫຼັກໆຂອງຊາວບ້ານເຂົາເຈົ້າ ຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງທາງນີ້. ຖ້າວ່າໄປຕື່ນສວຍຂີ້ຄ້ານ ກໍບໍ່ມີເງິນບໍ່ມີຄຳເດ້ພີ່ນ້ອງ ເວົ້າອີ່ຫຼີໄດ໋ທາງເຂດນີ້ ເພາະວ່າເຂົາເຈົ້າຈະເຮັດກ່ຽວກັບການກະເສດທັງນັ້ນເລີຍນະ. ສຳບາຍດີ. ສະແງດເນາະ ສະແງດ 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 ຄືໜາວເດີພີ່ນ້ອງ ໜາວ. ຄ່ຳຄ່ອຍ ຄ່ຳແລງມາແລ້ວກໍໜາວເນາະ. ໂດຍ ສະບາຍດີ. ເຮົາຖາມແດ່ ບ້ານທ່າແດງນີ້ມີຈັກຫຼັງຄາເຮືອນ ລວມໝົດເລີຍ? 40 ປາຍ. 40 ປາຍຫຼັງຄາເຮືອນ. 45. ລວມໝົດເລີຍບໍ່? ລວມໝົດເລີຍ. ໂອ້ ຢູ່ພຸ້ນກັບຢູ່ພີ້ ແລ້ວກໍຢູ່ພາກທາງເບື້ອງນັ້ນ. ແມ່ນ. ໂອ້ ເປັນບ້ານທ່າແດງເລີຍ. ແມ່ນ. ໂອ້ ບ້ານທ່າແດງບ້ານໃໝ່. ບ້ານທ່າແດງບ້ານໃໝ່. ແຕ່ກ່ອນນີ້ຢູ່ໃສແຕ່ກ່ອນ? ແຕ່ກີ້ແຕ່ກ່ອນ ຢູ່ພຸ້ນບໍ່? ຢູ່ຫ້ວຍພຸ້ນບໍ່? ເອີ ຢູ່ພຸ້ນແຫຼະ. ຢູ່ຫ້ວຍຢູ່ເຊພຸ້ນ. ແມ່ນ. ຢູ່ຕິດກັບລຳເຊເນາະ ແຕ່ກີ້ເນາະ. ໄດ້ພາກັນຍ້າຍມາເອົາ ມາຢູ່ພີ້ກໍຄືມີໄຟຟ້ານະ. ບ້ານນ້ອຍໂຮມບ້ານໃຫຍ່. ບ້ານນ້ອຍໂຮມບ້ານໃຫຍ່ກໍເປັນບ້ານດຽວພີ່ນ້ອງເນາະ. ຖ້າວ່າເພິ່ນຊິຢູ່ຫ້ວຍຢູ່ຄອງກໍຢູ່ໄດ້ ທາງເຂດນີ້ໄດ້ ເຖິງບໍ່ມີໄຟຟ້າເຂົາກໍຢູ່ໄດ້ເນາະ ເຄີຍຢູ່ເນາະ. ແມ່ນ. ໃຊ້ໂຊລາເຊວກໍໄດ້ເພິ່ນວ່າ. ແຕ່ນີ້ເພິ່ນເພື່ອຄວາມສະດວກສະບາຍຂອງລູກຂອງຫຼານໄປໂຮງຮ່ຳໂຮງຮຽນ ກໍເລີຍວ່າພາກັນຍ້າຍມາຢູ່ແຄມທາງໃຫຍ່ພີ່ນ້ອງເນາະ. ມີໄຟຟ້າທາງນີ້ ແຕ່ວ່າບໍ່ມີສັນຍານໂທລະສັບ ບໍ່ມີນ້ຳລິນ ບໍ່ມີນ້ຳປະປານະ ທາງນີ້ຈະມີໃຊ້ແຕ່ນ້ຳຫ້ວຍເນາະ. ແມ່ນ. ກັບນ້ຳສ້າງ ນ້ຳສ້າງມີສ້າງອັນດຽວ. ບໍ່ມີ. ໂອ້ ທາງເຂດນີ້ບໍ່ມີ ມີແຕ່ບ້ານໃຫຍ່ໆພຸ້ນເນາະ ມີເນາະ. ບໍ່ໄດ້ ເຂົາບໍ່ໄດ້ຮັກສານະ. ໂອ້ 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 ເອົາ ພີ່ນ້ອງ ນີ້ກໍຄືບ້ານທ່າແດງນະ ເປັນ ບ້ານໃໝ່ທ່າແດງ. ໂອ້ ອັນນີ້ບ້ານໃໝ່ທ່າແດງເນາະ. ໂອ້ ອັນນີ້ກໍຄືບ້ານໃໝ່ທ່າແດງເດ້ພີ່ນ້ອງເນາະ. ຖາມຂໍ້ມູນເລິກໆ ແລ້ວກໍຫາກໍຮູ້ວ່າ ທາງນີ້ຈະເປັນບ້ານໃໝ່ທ່າແດງນະ ຈະເປັນບ້ານເກົ່າເນາະ. ແຕ່ວ່າເພິ່ນຈະຮ້ອງເປັນບ້ານດຽວກັນພີ່ນ້ອງເນາະ ຢູ່ນຳກັນແຫຼະ ປະມານ 40 ປາຍກວ່າຫຼັງຄາເຮືອນ. ຄົນຢູ່ເຂດນີ້ນີ້ເຮັດສວນເຮັດໄຮ່ເນາະອ້າຍເນາະ. ແມ່ນ. ເຮັດສວນເຮັດໄຮ່ ລ້ຽງສັດພີ່ນ້ອງ ລ້ຽງງົວລ້ຽງຄວາຍນະ ຂາຍຕາມລະດູການ. ເອົາ EP ນີ້ກະຊິມີປະມານນີ້ພີ່ນ້ອງ ທີ່ວ່າພາພໍ່ແມ່ພີ່ນ້ອງມາເບິ່ງໝູ່ບ້ານເພິ່ນເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ເດີນທາງກັນຕໍ່ພີ່ນ້ອງເອີຍ ຄ່ອຍຄ່ຳງາມແລງມາແລ້ວ. ບັດນີ້ບ່າວໂນຈະໄປນອນຢູ່ທີ່ຜາບັງພຸ້ນແຫຼະ ມື້ອື່ນເຊົ້າດຽວຈະຖ່າຍຄລິບເຂດບ້ານຜາບັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ.